ສະບາຍດີ ມື້ນີ້ເຈີກັບລີຊີອີກແລ້ວ. ມື້ນີ້ເຮົາຈະເກືອມັນວັນທີ 16 ເບິ່ງໃຫຍ່ເຫຼືອນ້ອຍ. ໃບມີຫຼາຍຄືເກົ່າ ເພາະຢູ່ສວນເຮົາເກັບຫຼາຍໆ. ໝໍ້ໃຫຍ່ໝົດແລ້ວ ໝໍ້ນະ. ບາງອັນນ້ອຍ ບາງອັນໃຫຍ່. ມື້ນີ້ເປັນແນວໃດຢູ່ບ້ານເຮົາ ຢູ່ເມືອງຫຼວງນະ? ຝົນຕົກຫຼືວ່າແດດອອກ? ຝົນຕົກ. ຝົນຕົກເນາະ. ຝົນຕົກສອງເທື່ອແຫຼະ. ໝົດມື້ເລີຍບໍ່? ຮະ? ຝົນຕົກໝົດມື້ບໍ່? ບໍ່. ຝົນຕົກແລ້ວລີຊີເຮັດຫຍັງຢູ່? ນີ້ກະ ຫື? ຢູ່ໃນບ້ານ. ຢູ່ໃນບ້ານເນາະ ໄປໃສບໍ່ໄດ້ເນາະ. ແມ່ນ ເພາະຈະເປັນໄຂ້. ໂດຍ. ອຸ້ຍ ມື້ອື່ນເຮົາມາຖ່າຍອັນຂີ້ມ່ອນເນາະລູກເນາະ. ມື້ອື່ນເຮົາຖ່າຍຂີ້ມ່ອນນຳກັນເນາະ. ນີ້ ອັນນີ້ ນີ້ມ່ອນ ອັນນີ້ປີນຂຶ້ນມາແລ້ວ. ເພາະມັນຫອມເດ້ລູກ ມັນຫອມໃບມ່ອນເດ້. ເດ້ ໂຕນີ້ປີນຂຶ້ນມານີ້ແລ້ວ ບໍ່ຄ່ອຍໄຫວ. ຫອມໃບມ່ອນຫຼາຍເນາະ. ໃບມ່ອນນະຄະ. ໃບມ່ອນແບບໃຫຍ່. ໂດຍ. ມີຊິບອກລູກຄ້າກົດໄລກົດແຊໃຫ້ລູກແດ່ແມ່. ກົດໄລກົດແຊໃຫ້ ຍິ້ມເດີ ເວລາເບິ່ງ. ໂດຍ. ມີຊິຈຶ່ງຊິໄດ້ໝັ່ນເນາະ. ຊິໄດ້ໝັ່ນມາເຮັດຄລິບຊ່ວຍແມ່ເນາະລູກເນາະ. ເກືອມ່ອນຊ່ວຍແມ່ທຸກມື້ເລີຍເນາະ. ນີ້ ນີ້ກໍໃບໃຫຍ່ຄືກັນ. ໃຫຍ່ຫວາ? ໃຫຍ່ທຸກໃບເລີຍ. ສ່ວນໃບໂຄດໃຫຍ່ເລີຍ. ໝາກມ່ອນໃຫ້ໝົດ. ນະ ບໍ່ຮູ້ ເພາະມັນໝົດລະດູແລ້ວເດ້ລູກ. ແມ່ນ ເຮົາບໍ່ໄດ້ຕອນເດ້. ບາດໜຶ່ງເຮົາເກັບໃບມ່ອນອອກແລ້ວ ບາດໜຶ່ງມ່ອນກັນຫັ້ນນະ ອອກໝາກອີກລູກ. ອັນນີ້ປີນອອກມາ ເພາະມັນມີໃບຢູ່ນີ້. ແມ່ນນະ ເບິ່ງ. ນີ້ ໂອ້ ແມ່ນແທ້ໆ. ຈະໃສ່ຄືເກົ່າ ເພາະລູກຢ້ານປີນອອກແລ້ວກໍໝົດກິນ. ໂດຍ ໂດຍ. ໃສ່ເກືອຫົວນັ້ນລະເຮົາເມືອລູກ. ເກືອຫົວນັ້ນ. ຕ້ອງອອກໄປນອກ. ມ່ອນໃຫຍ່ ມ່ອນໃຫຍ່ແຂງແຮງເນາະລູກເນາະ. ແມ່ນ ຈັບໄດ້ເດີ ແຕ່ຕ້ອງຈັບຄ່ອຍໆເດີ ຖ້າຢາກຈັບນະ. ແມ່ນ ມ່ອນກຳລັງກິນເກັ່ງເນາະ ຊ່ວງນີ້ເນາະ. ແມ່ນ. ມື້ໃດທຸກເທື່ອມ່ອນກໍມາ ມື້ໃດທຸກເທື່ອມ່ອນອັນໜຶ່ງ ມ່ອນອັນໜຶ່ງປີນມາໄວໆ ມາກິນ ກິນ ກິນ. ແລ້ວລະບໍ່? ແລ້ວລະບໍ່? ບໍ່ແລ້ວເທື່ອ. ບາງຄັ້ງນີ້ກິນແລ້ວ. ລູກກໍບໍ່ຕ້ອງປົກອອກນອກຫຼາຍແມ່ ປົກອອກນອກ ມ່ອນມັນກໍປີນອອກມານອກພີ້ລູກ. ໂອເຄ. ໃສ່ຊະນີ້ເອົາຕິ. ໂດຍ. ຂ້າງນີ້ເດັກບໍ່ມີ. ໂອເຄ ຢູ່ນີ້ແຫຼະ. ໂອເຄ ຂອບໃຈລູກຄ້າ ກົດໄລກົດແຊໃຫ້ລູກແດ່. ທຸໆແມ່ລູກ ເບິ່ງເດີ ຂອບໃຈ ກົດໄລກົດແຊໃຫ້ເດີ. ໂດຍ ຂອບໃຈທີ່ຕິດຕາມຫຼານນ້ອຍທຸກມື້ເນາະ. ມິນິຮາດໃຫ້ຫຼານນ້ອຍແດ່. ມາ ມາ ບາຍບາຍ. ໄປລະເດີທຸກຄົນເດີ ມື້ນີ້ມາແບບມາໄວໄປໄວເນາະທຸກຄົນເນາະ. ບາຍບາຍເດີ ເຈີກັນມື້ອື່ນເນາະ ມ່ອນມື້ທີ 17ເນາະ. ບາຍບາຍເນາະ ທີ 16ຍັງບໍ່ນອນເທື່ອເດີລູກຄ້າເດີ ນອນຊ້າເນາະ.